ສ້າງຂຶ້ນເພື່ອສາລະ ແລະ ຄວາມບັນເທີງເທົ່ານັ້ນ. ສະບາຍດີທ່ານຜູ້ຊົມເນາະ, ມື້ນີ້ຢາກໄປສະແຫວງຫາຄຳສອນດີໆ ຈາກພະເຈົ້າຫຼາຍອົງທີ່ສັກສິດຢູ່ເທິງພູທີ່ຊື່ວ່າ ພູສີຊົມພູແຫ່ງນີ້ສັກສິດຫຼາຍເນາະ. ມື້ນີ້ຈະພາທ່ານຜູ້ຊົມໄປເດີ, ຢ່າລືມຢ່າພາດ ກຽມຕິດຕາມຮັບຊົມນຳກັນໄດ້. ອອກເດີນທາງ ນະ ບັດນີ້ ໄປທາງທິດຕາເວັນອອກສຽງເໜືອພຸ້ນເດີເນາະ. ໄປກັນເດີ, ນຳກັນມາເດີ. ໄປເອົາບຸນວ່າຊັ້ນ, ໄປເອົາຄຳສອນທີ່ດີວ່າຊັ້ນ. ຂໍອະນຸຍາດບໍ່ໃສ່ເກີບນະ, ເພາະວ່າເພິ່ນວ່າໄປເອົາບຸນນີ້ບໍ່ໃສ່ເກີບກໍໄດ້, ບໍ່ມີໜາມວ່າຊັ້ນເດ. ແມ່ນ ໃສ່ພະລັງເຫຼັກໄຫຼກ່ອນເດີ, ໄຫຼຂຶ້ນພູກ່ອນ. ອຸ້ຍ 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 ມື້ນີ້ເປ້ຖົງເປ້ໄຕມາເດ ເພື່ອວ່າໄດ້ປ່ຽນເຄື່ອງກິນນ້ຳກິນໃນວ່າຊັ້ນເດ. ໂອ້ຍ ຊິຮອດແລ້ວເດີທ່ານຜູ້ຊົມ. ເຫຼັກໄຫຼມາແຮງນະ, ໄຫຼຂຶ້ນພູບຸດໆໆໆ ຊິຮອດແລ້ວ. ອູ້ ຮອດແລ້ວ. ໂອ້ຍ ໂອ້ຍ ມາຮອດແລ້ວເດີທ່ານຜູ້ຊົມ. ໂອ້ຍ ໂອ້ ມີຫຼາຍອົງນະ. ສະບາຍດີພະເຈົ້າທັງສາມອົງ. ມື້ນີ້ຂ້ານ້ອຍຢາກມາຂໍຄຳສອນດີໆຈາກພະເຈົ້າ. ຫວັງວ່າພະເຈົ້າຈະໃຫ້ຄຳແນະນຳແກ່ຂ້ານ້ອຍໄດ້ທ່ອນ ແລະ ອັນພິເສດເນາະ, ມື້ນີ້ນະ ຂ້ານ້ອຍກະມີອຸປະກອນ ອັນນະ ເປັນໂທລະສັບມານຳເນາະ. ຂ້ານ້ອຍຊິຂໍ ອັນນະ ເອົາໂທລະສັບຖ່າຍພະອົງ ອັນເພື່ອວ່າ ອັນຊິໄປໂພສລົງເຟສບຸກ ເປັນປະໂຫຍດໃຫ້ກັບຊາວໂລກຊາວລາວເນາະ. ຂໍອະນຸຍາດເດີ ເອົາມືຖືອອກມາຖ່າຍ. ດີແລ້ວທີ່ຂຶ້ນມາ ຈະບອກຄຳສອນດີໆ ໄປປະຕິບັດໃນຊີວິດປະຈຳວັນເດີ. ຂໍ້ທີໜຶ່ງ ຈົ່ງຢ່າເລືອກສິ່ງຂອງຍ້ອນຄວາມມັກ, ແຕ່ຈົ່ງພິຈາລະນາ ເພາະວ່າມັນມີປະໂຫຍດ ແລະ ໂທດຫຍັງ. ສອງ ບາງທີກໍຢ່າຟ້າວສັ່ງຄົນທີ່ຄິດວ່າບໍ່ດີ, ເພາະບາງທີເຂົາກໍຢາກເປັນຄົນດີ ແຕ່ບໍ່ຮູ້ຈະເຮັດແນວໃດ. ສາມ ຢ່າຟ້າວຕິຕຽນໃຜຫຼາຍ, ຖ້າຫາກຄວາມຜິດນັ້ນເຮົາກໍມີ. ສີ່ ຜູ້ທີ່ມີຄວາມອ່ອນນ້ອມຖ່ອມຕົນ, ສຳມາຄາລະວະ, ຈະພົບແຕ່ຄວາມສຸກຄວາມຈະເລີນ. ຫ້າ ຈົ່ງເປັນຄົນທີ່ເຂັ້ມແຂງແຕ່ບໍ່ແຂງກະດ້າງ, ຈົ່ງເປັນຄົນລຽບງ່າຍແຕ່ບໍ່ມັກງ່າຍ, ຈົ່ງເປັນຄົນອ່ອນໂຍນແຕ່ບໍ່ອ່ອນແອ, ຈົ່ງເປັນຄົນຄ່ອງແຄ້ວແລ້ວຈະພົບແຕ່ຄວາມກ້າວໜ້າ. ຫົກ ເງິນຄຳຍິ່ງມີຍິ່ງໃຊ້ຍິ່ງໝົດ, ແຕ່ປັນຍາທີ່ມີຍິ່ງໃຊ້ຍິ່ງງອກເງີຍເພີ່ມພູນ. ເຈັດ ຍິ່ງຍົກຍໍຕົນເອງວ່າເດັ່ນ ຈະເຮັດໃຫ້ຄົນຄຳເມັນ ແລະ ສົມນ້ຳໜ້າເມື່ອພາດທ່າລົງມາ. ແປດ ເງິນຄຳຂອງໃຊ້ນຳໃຊ້ ແຕ່ຈະຍິ່ງສຸກໃຈເມື່ອຄົນເຮົາຮູ້ຮັກກັນ. ເກົ້າ ຮູ້ຈັກຍອມຮັບຟັງຄົນອື່ນ, ຖ້າພ່າຍແພ້ກໍແພ້ຢ່າງມີສິລະປະນ້ຳໃຈ, ບໍ່ແມ່ນຊະນະດ້ວຍອາລົມ. 10 ເຮັດຫຍັງດ້ວຍຄວາມກ້າຕ້ອງໃຊ້ສະຕິປັນຍາ, ບໍ່ແມ່ນໃຈກ້າບ້າບິ່ນໂດຍບໍ່ໃຊ້ສະຕິປັນຍາ ຈະກາຍເປັນຄົນໂງ່. 11 ເຮັດຫຍັງຕ້ອງຊື່ສັດສຸດຈະລິດ ຈະເຮັດໃຫ້ຈິດຜ່ອງໃສ, ຖ້າຂາດຄວາມສຸດຈະລິດ ຈະເຮັດໃຫ້ຈິດໝອງໄໝ້. 12 ຊັບສົມບັດເປັນສິ່ງມີຄ່າ, ແຕ່ປັນຍາມີຄ່າຍິ່ງກວ່າ. 13 ການຫຼີກທາງໃຫ້ຄົນທີ່ບໍ່ຮັກ ແລະ ບໍ່ຫວັງດີກັບເຮົາໃຫ້ຈາກໄປ ກໍເໝືອນກັບການປົດປ່ອຍເຮັດໃຫ້ຕົວເອງໄປສູ່ເສັ້ນທາງທີ່ດີ ທີ່ໃຫ້ຄວາມທຸກໃຈ. 14 ຜົນໄດ້ຮັບຂອງຄວາມບໍ່ຮູ້ຈັກພໍຄືຄວາມທຸກ. 15 ຜູ້ທີ່ບໍ່ຮູ້ຈັກໃຫ້ອະໄພຄົນອື່ນ ຄືຜູ້ທີ່ມີຈິດໃຈອ່ອນແອ. ຜູ້ທີ່ຮູ້ຈັກໃຫ້ອະໄພຄົນອື່ນ ຄືຜູ້ທີ່ມີຈິດໃຈເຂັ້ມແຂງ ແລະ ສ້າງມິດໃໝ່ໄດ້ສະເໝີ. 16 ຖ້າຜູ້ອື່ນຫຼອກເຮົາ, ເຮົາຮູ້ແລະຍັງແກ້ໄຂໄດ້, ແຕ່ຖ້າເຮົາຫຼອກຕົວເອງ ຈະແກ້ໄຂໄດ້ຍາກ. 17 ຄວນຈຳສິ່ງທີ່ຄວນຈຳ, ລືມສິ່ງທີ່ຄວນລືມ, ເຮັດສິ່ງທີ່ຄວນເຮັດ, ຮູ້ສິ່ງໃດທີ່ຄວນເຮັດ ແລະ ບໍ່ຄວນເຮັດ, ຮູ້ວ່າອັນໃດຄວນເຮັດກ່ອນ ແລະ ເຮັດນຳຫຼັງ. 18 ຊີວິດຄົນເຮົາຍ່ອມມີທຸກ, ມີສຸກ, ມີຂຶ້ນ, ມີລົງ. ຖ້າຍອມຮັບໄດ້, ຖືວ່າເຫັນແສງທຳແຫ່ງຄວາມເປັນຈິງໃນຊີວິດ. 19 ລົ້ມຍ້ອນກ້າວໄປຂ້າງໜ້າ ດີກວ່າຢືນລໍຖ້າໃຫ້ເມື່ອຍ. ຢືນບໍ່ດີ, ບໍ່ຖືກທ່າ, ກໍອາດຈະຖືກຄົນມາຖີບໃຫ້ລົ້ມຢູ່ດີ. 20 ຈົ່ງຫາຄວາມສຸກຈາກປັດຈຸບັນ, ຢ່າຟ້າວຝັນເຖິງອະນາຄົດ, ຢ່າໝົກໝຸດຢູ່ກັບອະດີດ, ເຊິ່ງຈະສ້າງແຕ່ຄວາມທຸກໃຈ ແລະ ບໍ່ອາດແກ້ໄຂໄດ້. 21 ຖ້າເປັນຄົນອ່ອນນ້ອມຖ່ອມຕົນ, ເຂົ້າຫາຜູ້ໃຫຍ່, ຜູ້ໃຫຍ່ກໍຮັກ, ເຂົ້າຫາເດັກນ້ອຍ, ເດັກນ້ອຍກໍຈົງຮັກພັກດີ. 22 ຖ້າມີສິ່ງໃດທີ່ຄົນໃນໂລກເຮັດໄດ້, ຖ້າເຮົາພະຍາຍາມໃນສິ່ງທີ່ເຮົາມັກ, ເຮົາກໍເຮັດໄດ້ເຊັ່ນກັນ. 23. ຖ້າພົບໄພຢູ່ຂ້າງໜ້າ, ໃຫ້ແລ່ນເຂົ້າຫາພະດີກວ່າແລ່ນເຂົ້າຫາໂຈນ, ເພາະໂຈນຈະສວຍໂອກາດຕອນຄົນອື່ນພົບໄພ. 24. ຖ້າຄົນມີຄວາມໂລບຫຼາຍກໍຈະທຸກຫຼາຍ, ໂລບໜ້ອຍກໍທຸກໜ້ອຍ, ບໍ່ໂລບກໍບໍ່ທຸກ. 25. ຖ້າປະພຶດດີກໍຈະມັກພົບແຕ່ຄົນປະພຶດດີ, ຖ້າປະພຶດຊົ່ວກໍຈະພົບແຕ່ຄົນປະພຶດຊົ່ວ. 26. ຄວາມໂສກເສົ້າບໍ່ໄດ້ມີປະໂຫຍດຫຍັງ, ນອກຈາກຈະເຮັດໃຫ້ສັດຕູດີໃຈແລ້ວຍັງສົມນ້ຳໜ້າອີກ. 27. ປະພຶດຕົນແບບໃດກໍຈະມັກໄດ້ຄູ່ຄອງແບບນັ້ນ, ຖ້າປະພຶດດີກໍຈະໄດ້ຄູ່ຄອງດີ. 28. ບໍ່ວ່າຄົນຫຼືສັດກໍຕ້ອງການຄຳເວົ້າອ່ອນຫວານ. ຖ້າໃຊ້ຄຳເວົ້າອ່ອນຫວານກັບຄົນອື່ນ, ຄົນອື່ນກໍຈະອ່ອນຫວານກັບຄືນ. 29. ລືມຫຍັງພໍລືມໄດ້, ແຕ່ຢ່າລືມຕົວ. ເສຍຫຍັງພໍເສຍໄດ້, ແຕ່ຢ່າເສຍຄົນ. ຜິດຫຍັງຖ້າຜິດໄປແລ້ວ, ກໍຢ່າຜິດສິນທຳ. 30. ສັດຕູວັນນີ້ອາດເປັນມິດທີ່ດີໃນວັນໜ້າ. ເຮັດຫຍັງໃນວັນນີ້ ຈົ່ງເຜື່ອໄວ້ວັນຂ້າງໜ້ານຳ. 31. ຖ້າມ່ວນກັບການຈ່າຍເງິນ, ຈົ່ງຢ່າລືມມ່ວນກັບການເກັບເງິນ ແລະ ທີ່ສຳຄັນ ຈົ່ງມ່ວນກັບການຫາເງິນດ້ວຍຄວາມຖືກຕ້ອງ, ຈະເຮັດໃຫ້ພົ້ນທຸກໃນພາຍພາກໜ້າ. 32. ການກະທຳຂອງຄົນອື່ນກໍບໍ່ໄດ້ຖືກໃຈເຮົາໄປໝົດ, ສະນັ້ນ ການກະທຳຂອງເຮົາກໍບໍ່ແມ່ນວ່າຈະຖືກໃຈຄົນອື່ນໄປໝົດຄືກັນ, ສະນັ້ນ ຢ່າຟ້າວໃຊ້ອາລົມກັບຄົນອື່ນ. 33. ຖ້າກ້າຢ່າງຖືກຕ້ອງຈະກາຍເປັນຄົນສະຫຼາດ, ຖ້າກ້າບ້າບິນບໍ່ໃຊ້ປັນຍາຈະກາຍເປັນຄົນໂງ່. 34. ບາບທັງມວນທີ່ເຮັດໄປ ມັນຍ່ອມຫວນກັບມາຫາເຮົາ. ສິ່ງທີ່ໄດ້ຮັບທຸກມື້ນີ້ແມ່ນມາຈາກບາບ ແລະ ຜົນການກະທຳຂອງອະດີດທີ່ຜ່ານມາ. 35. ທຳມະຊາດບໍ່ເຄີຍໃຫ້ອະໄພໃຜ, ແຕ່ທຳມະຊາດກໍຍັງໃຫ້ໂອກາດສະເໝີ. 36. ແກ້ບັນຫາໃຫ້ຖືກຈຸດຈະພົ້ນທຸກໄວ. ຖ້າຫາເຂັມເທິງເສົາໄຟຍ້ອນແສງສະຫວ່າງ, ຫາແນວໃດກໍບໍ່ພົບ. ເຂັມຢູ່ພາຍໃນເຮືອນ, ຕ້ອງເອົາໄຟໄປເຍືອງ, ຫາໃນເຮືອນຈຶ່ງຈະຊອກເຫັນ. 37. ຄົນເຫັນແກ່ເງິນຄົບຍາກ, ຄົນເຫັນແກ່ວຽກງານຄົບງ່າຍ, ຄົນເຫັນໃຈຄົນອື່ນຄົບສະບາຍ. 38. ຖ້າປາດຖະໜາຢາກໃຫ້ຄົນອື່ນຮັກ, ຈົ່ງປັບນິໄສໃຫ້ເປັນຄົນໜ້າຮັກ. 39. ໄມ້ລົ້ມຂ້າມໄດ້, ຄົນລົ້ມຢ່າຂ້າມ, ທີ່ສຳຄັນບໍ່ຂ້າມຕົວເອງ. 40. ຄົນເກັ່ງຄືຄົນທີ່ບັງຄັບຕົວເອງໄດ້. 41. ຖ້າເຮົາພະຍາຍາມດີທີ່ສຸດແລ້ວ, ນອກຈາກນັ້ນກໍແລ້ວແຕ່ຟ້າລິຂິດ, ຊະຕາກຳນົດມາຈາກການກະທຳຂອງຕົວເອງ. 42. ຜິດໃຈກັບຄົນທີ່ມີຄຸນສົມບັດພໍໄດ້, ແຕ່ຖ້າຜິດໃຈກັບຄົນພານຈະເດືອດຮ້ອນ. ໂດຍ ຂອບໃຈຫຼາຍໆເດີ ມື້ນີ້ໄດ້ຄຳສອນຫຼາຍເຕີບ ຊິຂໍກັບລາລົງກ່ອນເດີ ຂອບໃຈຫຼາຍໆ. ສະໜັບສະໜູນໂດຍຮ້ານອາຫານເກົາຫຼີໂກກິ ທີ່ບ້ານໂພນທັນ ເພຈ MGM 99 ລາວ ແຈກຂອງລາງວັນຫຼາກຫຼາຍ. ບໍລິສັດ VIP Group.